ນວັນທີ 12 ເດືອນກໍລະກົດ ປີ 2026 ນີ້ ຢູ່ທີ່ຂົວເບຕົງອັດແຮງເສີມເຫຼັກຂ້າມເຂດຈຳພອນ ເຊື່ອມຕໍ່ລະຫວ່າງບ້ານລະຫານ້ຳຫາບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດພິທີເປີດນຳໃຊ້ຂົວຢ່າງເປັນທາງການ ທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມຊື່ນຊົມ ແລະ ຄວາມປີຕິຍິນດີຂອງປະຊາຊົນ ໂດຍມີການນຳຂັ້ນສູງຂອງພັກລັດ, ການນຳຂັ້ນແຂວງ, ການນຳຂັ້ນເມືອງ ແລະ ບັນດາພະແນກການ ພ້ອມດ້ວຍພີ່ນ້ອງພໍ່ແມ່ປະຊາຊົນ ແມ່ນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ພິທີດັ່ງກ່າວແມ່ນໄດ້ຮັບກຽດຈາກພະນະທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສົມດີ ດວງດີ ອະດີດກຳມະການສູນກາງພັກ ແລະ ອະດີດຮອງນາຍົກລັດຖະມົນຕີ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ, ທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳຂັ້ນແຂວງ, ການນຳຂັ້ນເມືອງ, ຂັ້ນບ້ານ ແລະ ແຂກຖືກເຊີນຈາກຫຼາຍພາກສ່ວນ ແມ່ນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ໃນພິທີ ຜູ້ຕາງໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ກໍໄດ້ຂຶ້ນກ່າວລາຍງານໃຫ້ຮູ້ວ່າ ການກໍ່ສ້າງຂົວເບຕົງອັດແຮງເສີມເຫຼັກຂ້າມເຂດຈຳພອນ ເປັນໂຄງການທີ່ມີຄວາມສຳຄັນ ພາຍໃຕ້ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 10 ຂອງແຂວງສະຫວັນນະເຂດ ແລະ ຄັ້ງທີ 7 ຂອງຂະແໜງໂຍທາທິການ ແລະ ຂົນສົ່ງ ເພື່ອຍົກລະດັບໂຄງສ້າງພື້ນຖານ, ອຳນວຍຄວາມສະດວກໃນການສັນຈອນ ແລະ ສ້າງເງື່ອນໄຂໃຫ້ກັບພີ່ນ້ອງພໍ່ແມ່ປະຊາຊົນ ສາມາດເດີນທາງໄດ້ທຸກລະດູການ, ສອດຄ່ອງກັບດຳລັດເລກທີ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ແລະ ຂົວເບຕົງອັດແຮງເສີມເຫຼັກຂ້າມເຂດຈຳພອນ ແມ່ນມີຄວາມຍາວຢູ່ 200 ແມັດ, ກວ້າງ 9 ແມັດ, ປະກອບມີແປດຊ່ວງ ແລະ ເກົ້າເສົາ. ໂຄງການເປັນຂອງພະແນກໂຍທາທິການ ແລະ ຂົນສົ່ງແຂວງ ໂດຍແມ່ນບໍລິສັດ VLP ພັດທະນາກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງຕາມສັນຍາເລກທີ 2516/ຍທຂ ລົງວັນທີ 12 ເດືອນມິຖຸນາ ປີ 2024 ດ້ວຍມູນຄ່າການລົງທຶນທັງໝົດ 44 ຕື້ກວ່າກີບ ໂດຍນຳໃຊ້ງົບປະມານປົກກະຕິ ບ່ວງເປົ້າໝາຍສະເພາະ ສົມທົບກັບເງິນເກີນແຜນ ແລະ ໂຄງການມີແຜນກໍ່ສ້າງ 32 ເດືອນ, ແຕ່ຜົນການຈັດຕັ້ງປະຕິບັດຕົວຈິງໃຊ້ເວລາພຽງແຕ່ 23 ເດືອນ ແລະ ສຳເລັດ 99.02% ຈົນສາມາດເປີດນຳໃຊ້ກ່ອນແຜນການ 5 ເດືອນ ແລະ ຜົນສຳເລັດດັ່ງກ່າວແມ່ນເກີດຈາກຄວາມເອົາໃຈໃສ່ຊີ້ນຳຂອງການນຳທຸກຂັ້ນ, ຄວາມພ້ອມຂອງບໍລິສັດຮັບເໝົາ ແລະ ການຮ່ວມມືຢ່າງດີຈາກພີ່ນ້ອງພໍ່ແມ່ປະຊາຊົນຢູ່ໃນເຂດລະຫານ້ຳ ແລະ ເຂດສອງຄອນ. ການເປີດນຳໃຊ້ຂົວຂ້າມເຊຈຳພອນ ແມ່ນຈະເປັນປັດໄຈສຳຄັນໃນການຍົກລະດັບດ້ານຄົມມະນາຄົມ ເຊື່ອມຕໍ່ລະຫວ່າງເມືອງສອງຄອນ ແລະ ເມືອງຊົນນະບູລີ ໃນການສັນຈອນໄປມາສະດວກປອດໄພໃນທຸກລະດູການ, ພ້ອມທັງສ້າງເງື່ອນໄຂໃຫ້ແກ່ການຄ້າ, ການລົງທຶນ, ການຂົນສົ່ງສິນຄ້າ, ການເຂົ້າເຖິງການບໍລິການດ້ານການສຶກສາ, ສາທາລະນະສຸກ ແລະ ການພັດທະນາຄຸນນະພາບຊີວິດຂອງພີ່ນ້ອງພໍ່ແມ່ປະຊາຊົນຫຼາຍກວ່າ 104,000 ຄົນ ໃນ 95 ໝູ່ບ້ານຂອງສອງເມືອງໃຫ້ດີຂຶ້ນຢ່າງຍືນຍົງ ແລະ ພິທີເປີດນຳໃຊ້ຂົວໃນຄັ້ງນີ້ ນັບເປັນອີກໜຶ່ງໝາກຜົນສຳຄັນຂອງການລົງທຶນດ້ານໂຄງສ້າງພື້ນຖານ ທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພັກລັດ ໃນການຍົກລະດັບຄຸນນະພາບຊີວິດຂອງພີ່ນ້ອງພໍ່ແມ່ປະຊາຊົນ ແລະ ວາງຮາກຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງສະຫວັນນະເຂດໃຫ້ມີຄວາມຍືນຍົງຕໍ່ໄປ.